ວັນທີ 4 ກັນຍາ 2024 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສົ່ງໂທລະສານສະແດງຄວາມເຫັນໃຈເຖິງທ່ານນາງ ແພທອງທານ ຊິນນະວັດ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ທີ່ບາງກອກ ຕໍ່ເຫດການນ້ຳຖ້ວມຢູ່ໄທ. ເນື້ອໃນໂທລະສານຂຽນວ່າ, ຂ້າພະເຈົ້າໄດ້ຮັບຂ່າວສະພາບການນ້ຳຖ້ວມຢູ່ລາຊະອານາຈັກໄທ ເຫດເນື່ອງມາຈາກປາກົດການລານີນາ ສົ່ງຜົນໃຫ້ມີຝົນຕົກໜັກເປັນບໍລິເວນກວ້າງ, ເຮັດໃຫ້ມີດິນເຊາະເຈື່ອນ, ເກີດໄພນ້ຳຖ້ວມກະທັນຫັນໃນຫຼາຍຈັງຫວັດທາງພາກເໜືອ ແລະ ພາກໃຕ້, ອັນໄດ້ເຮັດໃຫ້ມີຜູ້ເສຍຊີວິດ ແລະ ຊັບສິນຂອງປະຊາຊົນເສຍຫາຍເປັນຈຳນວນຫຼວງຫຼາຍ. ໃນນາມລັດຖະບານ ແລະ ປະຊາຊົນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມເປັນຫ່ວງ, ເຫັນອົກເຫັນໃຈເປັນທີ່ສຸດ ມາຍັງທ່ານນາຍົກ, ລັດຖະບານ ແລະ ປະຊາຊົນໄທ, ໂດຍສະເພາະຕໍ່ຄອບຄົວຜູ້ທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນຄັ້ງນີ້. ສ່ວນ ສປປ ລາວ ກໍໄດ້ຮັບຜົນກະທົບຢ່າງໜັກໜ່ວງຈາກປາກົດການດັ່ງກ່າວ, ເປັນຕົ້ນແມ່ນຢູ່ທາງພາກເໜືອ ແລະ ບັນດາແຂວງລຽບຕາມແມ່ນ້ຳຂອງ. ສະນັ້ນ, ຂ້າພະເຈົ້າພ້ອມແລ້ວທີ່ຈະໃຫ້ການຮ່ວມມືຢ່າງໃກ້ຊິດກັບທ່ານ ເພື່ອແກ້ໄຂບັນຫາດັ່ງກ່າວ. ຂ້າພະເຈົ້າເຊື່ອໝັ້ນວ່າ ພາຍໃຕ້ການຊີ້ນຳນຳພາຢ່າງໃກ້ຊິດຂອງທ່ານ ກໍຄືລັດຖະບານ ແລະ ການສະໜັບສະໜູນໃນການຮ່ວມມືຂອງປະຊາຊົນໄທ ຈະສາມາດຜ່ານຜ່າຄວາມຫຍຸ້ງຍາກນີ້ ແລະ ເຮັດໃຫ້ສະພາບກັບຄືນສູ່ປົກກະຕິໂດຍໄວ.